ແບ່ງກັນຢູ່ບ້ານພຸ້ນແຫຼະທຸກຄົນເອີຍ. ອາດເອົາຊີວິດລອດຢູ່ປ່າໄດ້ນະ ບ່າວສັນຍານີ້ ໂດຍທີ່ບໍ່ມີອາວຸດເນາະ ເພິ່ນໃຊ້ມືຈັບເອົາໂລດນີ້. ກະໄດ້ບໍ່ໜ້ອຍບໍ່ຫຼາຍທຸກຄົນເອີຍ ມັນບໍ່ໝານຈັກຊິເຮັດຈັ່ງໃດເນາະ ໄປກະຫຼາຍຄືນແຫຼະ. ເອົ້າ ຢ່າມັນ ໄດ້ສ່ຳນີ້ກະດີແຫຼະເນາະ. ເອົ້າ ສະບາຍດີເນາະ ສະບາຍດີຕອນແລງໆ ທຸກຄົນເອີຍ. ຕອນນີ້ກຳລັງຍ່າງໄປຫາເບິ່ງຕົ້ນໝາກໄມ້ນະ ແລ້ວກະຊິຢາມເບິ່ງກັບດັກນາຍພານເລີຍເນາະ ພານທອງເພິ່ນໃສ່ໄວ້ ບໍ່ໄດ້ຢາມຫຼາຍມື້ແລ້ວທຸກຄົນເອີຍ. ແຕ່ວ່າມັນໝານເນາະ ເພາະວ່າມື້ອື່ນເຮົາກະຊິໄດ້ລົງແລ້ວນະ. ເຂົ້າມາເບິ່ງໜອງນ້ຳນີ້ກະບໍ່ມີຫຍັງລົງທຸກຄົນເອີຍ ມີແຕ່ໄກ່ເນາະ ມັນຫາເລາະເຄຍ. ເອົ້າ ເພາະວ່າລະດູນີ້ກະມີແຕ່ນັ່ງຕົ້ນໝາກໄມ້ຫັ້ນແຫຼະທຸກຄົນເອີຍ ເພາະວ່າໃບຕອງມັນກະໂຂບແຮງເນາະ ຄັນເຮົາຊິຍ່າງເລາະຫາໄຕ່ຕາ ຫຼືວ່າລັດເສົານີ້ກະ ມັນມີໂອກາດໜ້ອຍນະ ມີແຕ່ຂຶ້ນນັ່ງຕົ້ນໝາກໄມ້ພຸ້ນ ມັນຊິມີໂອກາດໄດ້ທັບແດ່ເນາະ. ໄປ ໄປຕໍ່ທຸກຄົນ ພຸ້ນແຫຼະ ຂຶ້ນຫຼັງອາເລົາພຸ້ນແຫຼະເນາະ. ທີມງານເຮົາກະຍ່າງນຳໜ້າໄປກ່ອນແຫຼະນະ. ແຖວນີ້ໄກ່ປ່ານີ້ຫຼາຍທຸກຄົນເອີຍ ເບິ່ງມີແຕ່ຮອຍມັນເຂີ້ຍແຕກເບິດທີບເລີຍ. ຕອນນີ້ກະຂຶ້ນຫຼັງພູມັນໄປເບິ່ງກັບດັກພານທອງເນາະ ແລ້ວກະຊິເລາະລົງມາໃສ່ຕົ້ນໝາກໄຮທີ່ເຮົານັ່ງມື້ຄືນນີ້ນະ. ເພາະວ່າຊິໄປເບິ່ງທາງລຸ່ມເນາະ ວ່າມັນມີຕົ້ນໝາກໄມ້ອີ່ຫຍັງແດ່ຢູ່ທາງລຸ່ມ ເພາະວ່າໝູມັນເຂົ້າມາມື້ຄືນນີ້ ມັນກະຈອດກິນໝາກໄມ້ຢູ່ລຸ່ມປະມານ 2 ຊົ່ວໂມງ ຈັ່ງໄດ້ຍ່າງຂຶ້ນມາຫາເຮົານະ. ຕອນນີ້ກະຂຶ້ນມາຮອດຫຼັງພູມັນແລ້ວທຸກຄົນ ມີແຕ່ໜ້າຜາເນາະ ນີ້ ຖ້າວ່າຂຶ້ນເທິງໄປ ຂຶ້ນວິດໂຕນີ້ກະຊິມີສັນຍານນະທຸກຄົນ ຢູ່ເທິງພຸ້ນເນາະ ເປັນໜ້າຜາຍາວມາເລີຍ ນີ້ເນາະ ມີແຕ່ຫີນນະ. ໂອ້ຍ ທຸກຄົນ ມີແຕ່ຮອຍໝູ ແຕ່ວ່າມັນທ່ຽວແຕ່ເຫິງເລີຍນະນີ້ ໂອ້ ເນາະ ແປນປະທີບ. ແມ່ນເບິດແຖວນີ້ ກັບດັກນາຍພານກະບໍ່ທຳງານທຸກຄົນເອີຍ ນີ້ເນາະ ເພິ່ນໃສ່ຢູ່ນີ້ ໃສ່ຢູ່ລຸ່ມຄອນ ເພາະວ່າມັນເປັນຫົນທາງນະ ຫົນທາງໝູມັນທ່ຽວເນາະ ແຕ່ວ່າມັນກະບໍ່ທຳງານນະ. ໄປ ມີແຕ່ວ່າໄປເບິ່ງຫຼັງອື່ນ ລົງໄປທາງລຸ່ມທຸກຄົນ. ຕອນນີ້ກະລົງມາເບິ່ງກັບດັກຫຼັງທີສອງນະ. ບໍ່ທຳງານທຸກຄົນເອີຍເນາະ ກັບດັກກະບໍ່ທຳງານທຸກຄົນເອີຍ. ເມື່ອຍເລາະເບິ່ງຕົ້ນໝາກໄຮກະ ສ່ວນຫຼາຍມີແຕ່ບໍ່ເປັນໝາກນະ. ມື້ແລງກະບາງເທື່ອກະຊິໄດ້ໄປນັ່ງຢູ່ຕົ້ນເກົ່າພຸ້ນແຫຼະທຸກຄົນເອີຍ ນັ່ງຕົ້ນໝາກໄຮ ຕົ້ນທີ່ເຮົາໄປນັ່ງມື້ຄືນນີ້ນະ. ແຕ່ວ່າມັນເຂົ້າມາຢູ່ເນາະ ເພາະວ່າພວກໝາກລັງໜາມນີ້ຫຼາຍ ຄືນມັນແລ່ນກັບໄປກັບມາເນາະ ແຕ່ວ່າມັນບໍ່ເຂົ້າມາ ເພາະວ່າເຮົາທັບໝູ່ມັນແຫຼະ. ເອົ້າ ຕອນນີ້ກະມາຮອດຖຽງແລ້ວທຸກຄົນເອີຍ ເມື່ອຍເນາະ ມີແຕ່ຊິຫາກິນເຂົ້າກິນນ້ຳ ແລ້ວກະໄປນັ່ງຕົ້ນໝາກໄຮຄືເກົ່າເນາະ. ແຕ່ວ່າມັນໝານນະ ລົງມາແລ້ວກະມື້ອື່ນເຊົ້າກະຊິເມືອແຕ່ເຊົ້າເນາະ ຍ່າງເບິດມື້ທຸກຄົນເອີຍ ເພື່ອຊິໄດ້ເນາະ ແນວກິນກະຫາຍາກຂະໜາດ. ເອົ້າ ຫຼັງຈາກກິນເຂົ້າກິນນ້ຳແລ້ວກະຊິໄດ້ເດີນທາງຕໍ່ທຸກຄົນເອີຍ ໄປນັ່ງຕົ້ນບັກໄຮຄືເກົ່າເນາະ ເພາະວ່າພວກບັກລັງໜາມ ຫຼືວ່າໝູນີ້ມັນ ເຂົ້າແຕ່ເວັນນະ ຄືຄືນນີ້ແຫຼະທຸກຄົນ ເຂົ້າແຕ່ຫົວຄ່ຳເນາະ ເຂົ້າໄປຫາບ່າວສັນຍາກ່ອນ ຈັ່ງໄດ້ຂຶ້ນມາຫາເຮົາ. ໄປ ຖືວ່າເປັນຄືນສຸດທ້າຍ ທ້າຍສຸດແຫຼະທຸກຄົນເອີຍ. ແນວໃດກໍແນວເນາະ ຖ້າມັນຊິໝານຈັ່ງໃດມັນກໍໝານ. ໂອ້ ທີມງານເຮົາຍ່າງນຳໜ້າໄປກ່ອນແຫຼະເນາະ. ເອົ້າ ຕອນນີ້ກໍມາຮອດຕົ້ນບັກໄຮແລ້ວທຸກຄົນ ມີແຕ່ຊິຂຶ້ນຜູກອູ່ກ່ອນທຸກຄົນເດີ. ຜູກບ່ອນເກົ່າເຮົານີ້ແຫຼະເນາະ. ນີ້ ເອົ້າ ຕອນນີ້ກະຂຶ້ນມາຜູກອູ່ເປັນທີ່ຮຽບຮ້ອຍແລ້ວເນາະ ມີແຕ່ວ່າຊິນອນຟັງເບິ່ງຄືເກົ່າທຸກຄົນເອີຍ. ອາກາດກະຄືຝົນຊິຕົກນີ້ນະ ຈັກຊິຢູ່ໄດ້ຮອດໃສເນາະ. ບາງເທື່ອເດືອນຂຶ້ນຕີ 1 ຕີ 2 ກໍຊິໄດ້ລົງກັບຖຽງນາເຮົາຄືເກົ່າເນາະ. ຟັງເບິ່ງທຸກຄົນ ຄືນສຸດທ້າຍ. ເອົ້າ ລົງກ່ອນທຸກຄົນເດີ ບາດນີ້ບໍ່ພໍ້ອີ່ຫຍັງເລີຍເນາະ. ໜ້າຊິເປັນອີເຫັນນະທຸກຄົນ ແລ່ນຜ່ານນີ້ ມັນບໍ່ເຂົ້າເນາະ. ອາກາດກໍເລີ່ມເຢັນແລ້ວ. ຕອນນີ້ກໍມາຮອດຖຽງແລ້ວທຸກຄົນເອີຍ ບໍ່ໝານອີ່ຫຍັງເນາະ ໄປນັ່ງກໍ ໂອ້ຍ ຈັກຫຼາຍ ເມື່ອຍຊື່ໆ ທຸກຄົນເອີຍ ທ່ຽວຂຶ້ນທ່ຽວລົງກັບຜົວລາວນີ້ນະ. ມີແຕ່ຖ້າລຸ້ນນຳບ່າວສັນຍາອີກເນາະ ເພາະວ່າເພິ່ນບໍ່ທັນໄດ້ມານະ ເພິ່ນຍັງນັ່ງຢູ່ເນາະ ເພາະວ່າເພິ່ນວ່າຊິລົງມາປະມານຕີ 4 ຕີ 5 ພຸ້ນແຫຼະເນາະ ແຈ້ງເພິ່ນຈັ່ງຊິລົງມານະ. ໄປນັ່ງກໍມີແຕ່ມັນແລ່ນຢູ່ທາງນອກນະ ມັນບໍ່ເຂົ້າມານະ. ໜ້າຊິມີຕົ້ນໄມ້ຢູ່ທາງລຸ່ມ ໄດ້ຍິນແຕ່ສຽງຮ້ອງ ໜ້າຊິເປັນໂຕຫອນນະ. ເນື້ອໝິ່ນເຮົານີ້ກໍເລີ່ມແຫ້ງນຳທຸກຄົນເອີຍ. ມີແຕ່ຂາມັນນະ ມັນຢາກເນົ່າເນາະ ເພາະວ່າໄປເບິດມື້ ແຕ່ລະຄົນກໍໄປເນາະ ບໍ່ມີໃຜຢູ່ຖຽງ ແລ້ວກໍໄຟມັນກໍຂາດໆເຂີນໆ ບາດຕິດບາດດັບນະ ເພື່ອໄດ້ມາກໍເຫິງເນາະ. ມີແຕ່ພວກນີ້ມັນຊິແຫ້ງຢູ່ເນາະ ພວກ ແຕ່ຂາມັນຢາກເນົ່າທຸກຄົນເອີຍ. ເອົ້າ ຕອນນີ້ກໍແຈ້ງແລ້ວທຸກຄົນເອີຍ ມີແຕ່ຊິຫາກະກຽມເນາະ ກັບບ້ານນະທຸກຄົນ ຊິກັບຕັ້ງແຕ່ເຊົ້າໆເນາະ ເພາະວ່າບ່າວສັນຍາເພິ່ນກໍລຸກໜຶ້ງເຂົ້າແຕ່ເດິກເນາະ ເພາະວ່າເພິ່ນຄິດຮອດເມຍແຮງເລີຍນະ ບ່າວສັນຍານີ້ ເພິ່ນຢາກເມືອແຮງເລີຍ ແມ່ນບໍ່? ຄິດຮອດເມຍແຮງແລ້ວບໍ່? ຮອດຄືກັນ ນາຍພານບາງຄົນໄດ້ຊະ ໂອ້ຍ ເນື້ອນີ້ກໍແຫ້ງເບິດແລ້ວທຸກຄົນເອີຍເນາະ ໄດ້ກໍບໍ່ຫຼາຍປານໃດ ເພາະວ່າແນວກິນນີ້ກໍຫາຍາກຂະໜາດທຸກຄົນ ເພື່ອຊິໄດ້ແຕ່ລະຢ່າງນີ້ ໄປນັ່ງເບິດຄືນ ບາງເທື່ອກໍບໍ່ພໍ້ເນາະ. ມີແຕ່ຊິເກັບໃສ່ກະສອບໄວ້ນະ ແລ້ວກໍເມືອແບ່ງກັນຢູ່ບ້ານພຸ້ນແຫຼະທຸກຄົນເອີຍ. ໂອ້ ໄກ່ປ່ານີ້ຍັງຢູ່ບໍ່ນາຍພານ? ໂອ້ ໂຕຢູ່ເທິງພຸ້ນທຸກຄົນ ໄດ້ຕັ້ງແຕ່ມື້ແລກ ມື້ເຮົາມາຢູ່ຖຽງນີ້ນະ ວ່າຊິກິນກະ ບ່າວສັນຍາເພິ່ນບໍ່ກິນນຳເນາະ ກໍເລີຍຊິເອົາລົງມາກິນຢູ່ບ້ານພຸ້ນແຫຼະທຸກຄົນເດີ. ຈະໄດ້ໝານບໍ່ມື້ຄືນນີ້? ຄືວ່າຊິລົງ ຄືວ່າຊິຢູ່ຮອດແຈ້ງ ສະມາລົງມາຕອນເດິກ. ອ້າວ ນັດກັນກັບໝູ່ວ່າ 2 ໂມງ ໄປຮອດຂໍນຳເພິ່ນແລ້ວ ເພິ່ນບໍ່ໃຫ້ ເພິ່ນໃຫ້ແຕ່ໜູຫວາຍ. ຢ່າເຮັດຫຍັງໜູຫວາຍ ຂ້ອຍກໍບໍ່ຍິງອີກ. ເພິ່ນໃຫ້ແຕ່ໜູຫວາຍ ວ່າຂໍເພິ່ນ ຂໍໃຊ້ ຂໍຢູ່ຂໍກິນແດ່ເດີ ວ່າສິ່ງສັກສິດທັງຫຼາຍ ແລ້ວກໍໃນຕົ້ນນີ້ ເພິ່ນໃຫ້ໜູຫວາຍມາຈິກໆໆໆ ສອງອັນ ສອງໂຕ ໜູຫວາຍ ຫຼືໜູຖົງຂາວໜ້ອຍໜຶ່ງ. ໂອ້ ບໍ່ເອົາແລ້ວວ່າ ອັນນີ້ວ່າ ຄັນໜູຫວາຍໃຫຍ່ຊິທັບຢູ່ມື້ຄືນນີ້ ກໍເລີຍວ່າລົງມາ ຄືປາກົດວ່າມີຜູ້ຍິງຜູ້ໜຶ່ງແນມຢູ່ ແນມເບິ່ງນັ້ນ ແລ້ວກໍແນມເບິ່ງນີ້ ຢາກຮ້າຍ ແນມເຮັດໜ້າຫຍຸ້ງ ເຈົ້າວ່າບໍ່ຢູ່ແລ້ວເດີວ່າ. ເອີ ເອີ ເລື່ອງເລື່ອງໄກ່ວ່າ ໄປ ໄປໃສ? ຂ້ອຍກໍຂໍຄືກັນ ຂ້ອຍກໍໄດ້ ຂໍຄືກັນບໍ່? ແມ່ນ ແຕ່ກໍບໍ່ໃຫ້ ຈັກໃຫ້ຈັກຈະໄດ້ລະ ຜູ້ແລ່ນຢູ່ນອກ ຜູ້ບໍ່ເຂົ້າມາຫາ ເພິ່ນບໍ່ໃຫ້ນະ ເພິ່ນບໍ່ຢາກໃຫ້ ເພິ່ນໃຫ້ເທື່ອດຽວແລ້ວກໍແລ້ວເລີຍ ເຮົາຍັງໄປນັ່ງຄືເກົ່າເນາະ ແມ່ນ ແມ່ນ ເພິ່ນຢາກຮ້າຍຊ້ຳບັດນີ້ ເພິ່ນຢາກຮ້າຍຊ້ຳ ເຫັນບໍ່? ຄວາມໝາຍມັນເປັນແບບຊີ້ ແບບເຈົ້າມາຂໍ ຂ້ອຍກໍໃຫ້ເຈົ້າແລ້ວ ເຈົ້າກໍຍັງຢາກໄດ້ຫັ້ນນະ ແມ່ນ ເພິ່ນກໍຢາກຮ້າຍ ຂ້ອຍໄປນັ່ງຕັ້ງແຕ່ຫົວຄ່ຳ ຜິດປົກກະຕິເນາະ ເພາະວ່າລົມນີ້ ໂອ້ ແຮງຂະໜາດໃດພານເອີຍ ແມ່ນ ລົມຄືເຮັດໃສ່ ແມ່ນ ຄືຝົນຊິຕົກກັບປານນັ້ນ ມັນລົມ ມັນລົມອູກ ແລ້ວມັນຢຸດປົກກະຕິ ແມ່ນ ມາເປັນບາດເປັນບາດເນາະ ອູກ ແລ້ວປົກກະຕິ ເອົາແລ້ວວ່າຄືແປກແທ້ວ່າ ຕົ້ມນ້ຳໄວ້ກິນກ່ອນທຸກຄົນເດີ ຕົ້ມນ້ຳໄວ້ ບັດເວລາເມືອເຮົາກໍຊິຫາຍເມືອນຳ ເພາະວ່າເມືອນີ້ເຮົາຊິຕົງເມືອເລີຍເນາະ ບໍ່ແວ່ໃສ ເມືອກໍນາຍພານເພິ່ນຊິພາເມືອທາງໃໝ່ ລົງທາງຄຳເຕີຍພຸ້ນແຫຼະທຸກຄົນເອີຍ ມັນຈະໃກ້ເພິ່ນວ່າ. ເອົ້າ ຫຼັງຈາກກິນເຂົ້າກິນນ້ຳແລ້ວກະຊິກຽມເຄື່ອງກຽມຂອງກ່ອນທຸກຄົນເດີ ຊິວ່າຊິເມືອແຕ່ເຊົ້າພຸ້ນແຫຼະເນາະ ບາດນີ້ມັນກະສວຍແດ່ແຫຼະ ຕອນນີ້ກະເພື່ອກຽມຫັ້ນກຽມນີ້ກະສວຍເອງເນາະ. ນີ້ ເຄື່ອງຂອງເຮົາກະຊິບໍ່ຫຼາຍປານໃດທຸກຄົນເອີຍ ພວກເຂົ້າເຮົານີ້ກະຊິຍັງເຫຼືອຢູ່ທຸກຄົນເອີຍ ແຕ່ວ່າມັນຂຶ້ນມາຫຼາຍມື້ເນາະ ມີແຕ່ວ່າຊິກັບກ່ອນ ແນວກິນກະຫາຍາກທຸກຄົນ ໄດ້ແຕ່ໂຕໝິ່ນ ແລ້ວກະອີເຫັນເນາະ ທີ່ພານມອງເພິ່ນໄດ້ຂຶ້ນມາຕັ້ງແຕ່ມື້ແລກໆພຸ້ນແຫຼະທຸກຄົນເດີ ມີແຕ່ວ່າຊິເກັບໃສ່ກະສອບເນາະ. ໂອນມັນໃສ່ຖົງຢາງກັນ ຂານີ້ພໍດີຄົນລະຂາເລີຍເນາະ ສາມຂາພໍດີ. ພໍດີເຄິ່ງກະສອບ ເບິ່ງຄືບໍ່ຫຼາຍ ບັດເກັບໃສ່ກະສອບແລ້ວມັນຄົງດົງເຄັ່ງເດງ ຫຼາຍເຕີບເນາະ ນາຍພານເນາະ. ເກັບໃສ່ກະສອບແລ້ວກໍໄດ້ຫຼາຍເຕີບນະທຸກຄົນ. ໂອ້ ບາງກວ່າສັນຍາບໍ່ນີ້? ທຸກຄົນເອີຍ ນີ້ ເພິ່ນນີ້ສາມາດເອົາຊີວິດລອດຢູ່ປ່າໄດ້ນະ ບ່າວສັນຍານີ້ ໂດຍທີ່ບໍ່ມີອາວຸດເນາະ. ເພິ່ນໃຊ້ມືຈັບເອົາໂລດນີ້ ບໍ່ມີໃຜເຮັດໄດ້ຄືເພິ່ນນະ. ຕອນນີ້ກໍມາຮອດລະຫັງແລ້ວທຸກຄົນເອີຍ ທີມງານເຮົາກຳລັງເອົາລົດລົງມາເນາະ. ນ້ຳນີ້ຍັງວ່າງບັກໃຫຍ່ເລີຍທຸກຄົນເອີຍ ຍັງໄຫຼຢູ່ນະ. ຕອນນີ້ກໍຖ້າທີມງານກ່ອນທຸກຄົນ ເພາະວ່າທີມງານເຮົານີ້ ຍ່າງໄປແວະເບິ່ງພານໃຫຍ່ເນາະ ເພາະວ່າພານໃຫຍ່ເພິ່ນຂຶ້ນມາມື້ວານນີ້ນະ ເພິ່ນກໍມາພັກຢູ່ລະຫາງໃຫຍ່ນີ້ແຫຼະເນາະ. ໄປຕໍ່ທຸກຄົນ ທີມງານເຮົາໄປແວ່ເບິ່ງພານໃຫຍ່ກະບໍ່ໝານນະ ໝານກະຕ່າຍໂຕໜຶ່ງເນາະ ກະຕ່າຍປ່າ. ໂອ້ຍ ລົດນາຍພານກະຫັກເລີຍທຸກຄົນເອີຍນີ້ ດີແນ່ແຕ່ເຄື່ອງມັນບໍ່ແຕກນະ ຖ້າວ່າເຄື່ອງແຕກນີ້ແມ່ນວ່າໄປບໍ່ໄດ້ເລີຍເນາະ. ເອົ້າ ຕອນນີ້ກໍມາຮອດທາງລົງ ທາງລົງນີ້ກໍຊິຊັນກວ່າພັງເບື້ອງທີ່ວ່າເຮົາຂຶ້ນມາເນາະ. ນີ້ ໂອ້ຍ ຫົນທາງທຸກຄົນເອີຍ ແຮງໂຫດກວ່າເກົ່າບາດນີ້. ເອົ້າ ມີແຕ່ວ່າຊິນັ່ງພັກຜ່ອນຖ້າພານທອງກ່ອນເນາະ ເພາະວ່າລົດເພິ່ນມັນຫັກ ເພິ່ນຍັງມັດຢູ່ເນາະ. ຕອນນີ້ກໍຊິກຽມເອົາລົດລົງນະທຸກຄົນ. ເປັນໄດ້ນະ. ໄປ ໄປ. ຕອນນີ້ລົດບ່າວສັນຍາກຳລັງເອົາລົງມານະ ນີ້ ເພິ່ນວ່າເອົາລົງຜູ້ດຽວກໍໄດ້ ເພິ່ນວ່າສ່ຳນີ້ສະບາຍໆເນາະ ບໍ່ໄດ້ຊໍ ເພິ່ນວ່າ ລາກລໍ້ລົງເລີຍ ເພິ່ນເຮັດ. ຕອນນີ້ກໍລົງມາໄດ້ພັກໜຶ່ງ ຍັງອີກປະມານສີ່ຫ້າພັກເນາະ ມີແຕ່ພັກສັ້ນໆ ບາດນີ້ທຸກຄົນ. ໂອ້ຍ ເບິ່ງ ແນມລົງໄປນີ້ຊັນຈິກລິກເລີຍນະ. ໂຕນັ້ນກໍຊິເປັນໝູ່ບ້ານເນາະ ລົງໄປລຸ່ມພຸ້ນ ແມ່ນເບິດ ກໍຍັງບໍ່ໄກປານໃດດອກທຸກຄົນເນາະ. ເອົາ ໂອ້ຍ ມາດຶງລົດໃສ່ຜູ້ພິການ. ຕອນນີ້ກໍວິດແຫຼະ ຜັກທີ່ຍາກທີ່ສຸດທຸກຄົນເອີຍ ກໍຄືຜັກນີ້ເນາະ. ຜັກນີ້ ຖ້າວ່າເອົາຂຶ້ນ ທີ່ວ່າມັນຍາກແຮງທີ່ສຸດ ຫັກ ບໍ່ຄ່ອຍມີໃຜເອົາລົດຂຶ້ນນະ ສ່ວນມາກມີແຕ່ເອົາລົດລົງເນາະ. ຕອນນີ້ກໍວິດແຫຼະທຸກຄົນ ຜັກທີ່ວ່າຍາກທີ່ສຸດເນາະ ກໍຄືຜັກນີ້ເນາະ. ສ່ວນມາກນີ້ ເອົາລົງນີ້ກໍມີແຕ່ວ່າຜັກດຽວນີ້ທີ່ມັນຍາກແຮງເນາະ. ຖ້າເອົາຂຶ້ນກໍຜັກນີ້ແຫຼະທີ່ມັນຍາກນະ ແຕ່ວ່າສ່ວນມາກນີ້ຊິບໍ່ມີໃຜເອົາຂຶ້ນທາງນີ້ເນາະ ເຂົາຊິເອົາຂຶ້ນທາງອື່ນ. ແຕ່ວ່າທາງລົງນີ້ກໍບາງເທື່ອຊິເອົາລົງທາງນີ້ນະ ເພາະວ່າວິດຜັກດຽວນີ້ກະງ່າຍເນາະ. ນີ້ ລົງໄປລຸ່ມນີ້ກະ ມັນກະຊິບໍ່ຊັນປານໃດທຸກຄົນເອີຍ ນີ້ເນາະ ມັນກະງ່າຍເບິດແຫຼະ. ເອົ້າ ໄປກ່ອນບາດນີ້ທຸກຄົນ ທີມງານເຮົາກໍລົງໄປຖ້າຢູ່ລຸ່ມແຫຼະ. ເຮີ້ຍ ເພື່ອຊິຮອດເນາະ. ນ້ຳມັນລົດໄຟລະເຮຍ ມັນອອກທາງໃດລະ? ອອກທາງໃດ? ອໍ ລົດເຈົ້ານີ້ຖ້າມີເບກໜ້ານີ້ສາມາດຂີ່ລົງໄດ້ເນາະນາຍພັນ. ແມ່ນ ສະບາຍ. ນີ້ລົດເພິ່ນມັນບໍ່ມີເບກໜ້ານະທຸກຄົນ. ເບກກ່ອນ ເມື່ອນີ້ໃສ່ເດີ ເມື່ອນີ້. ໂດຍ ມັນຍາກຂອງຕົວນີ້ແຫຼະ. ຄັນມີຕົວນີ້ແມ່ນວ່າຂີ່ລົງໄດ້ເລີຍເນາະ. ຂີ່ລົງສະບາຍ. ນີ້ ສ່ຳນີ້ບໍ່ຢ້ານ ລົດເພິ່ນສູງນະ. ເອົ້າ ຕອນນີ້ກະລົງມາຮອດພັກສຸດທ້າຍ ນີ້ກະລົງມາຮອດພັກສຸດທ້າຍ ລົດພານທອງກະເອົາລົງໄປລຸ່ມເປັນທີ່ຮຽບຮ້ອຍແລ້ວເນາະ. ຍັງແຕ່ລົດບ່າວສັນຍານະ ລົດເພິ່ນກະຈັກເປັນຈັ່ງໃດທຸກຄົນເອີຍ ສຽງມັນດັງຢູ່ໃນເຄື່ອງ ຍັງບໍ່ຮູ້ສາເຫດເນາະວ່າເປັນຫຍັງ ແລ້ວກະຈັກຊິຮອດບ້ານຫຼືບໍ່ຮອດນະ. ເອົ້າ ເອົາລົດບ່າວສັນຍາລົງມາອີກ ພັກນີ້ກະເປັນອີກພັກໜຶ່ງທີ່ຊັນບໍ່ແພ້ກັບພັກຢູ່ເທິງນະ. ນີ້ເນາະ ຖ້າວິດພັກນີ້ກະຖືວ່າວິດເລີຍ ລົດບ່າວສັນຍາ ເພາະວ່າລົດເພິ່ນມັນສູງເນາະ ມັນຊັນແຮງທຸກຄົນ. ຖ້າວິດນີ້ລົງໄປກະແມ່ນວ່າລົງງ່າຍ ລົດບ່າວສັນຍາ ເພາະວ່າມັນສູງນະ. ຢ່າຖິ້ມລົດເດີ ຂີ່ລົງເລີຍບາດນີ້ ວິດ. ກົດເບຣກລົງເລີຍເນາະ. ຖືວ່າວິດເປັນທີ່ຮຽບຮ້ອຍເນາະ ທີ່ເຮົາເອົາລົດລົງພູນີ້ທຸກຄົນເອີຍ. ຕອນນີ້ກະເອົາລົດລົງມາເປັນທີ່ຮຽບຮ້ອຍເລີຍທຸກຄົນ ເມື່ອຍເພື່ອລົງມາຮອດເນາະ. ຄັນແນ່ແຕ່ຫຼາຍຄົນເນາະ ຖ້າມາຜູ້ໜຶ່ງຜູ້ດຽວນີ້ບໍ່ສາມາດຊິເອົາຂຶ້ນ ແລະ ເອົາລົງໄດ້ນະ. ເອົ້າ ຕອນນີ້ກໍມາຮອດເຮືອນພານທອງແລ້ວເນາະ ມີແຕ່ວ່າຊິແບ່ງເນື້ອແບ່ງນີ້ເນາະ ແບ່ງເນື້ອບັກຫຼັງໜາມກັບ ແຫ້ງໝົດເລີຍເນາະພານ. ແບ່ງບໍ່ໄດ້ຍາກເດ້ນີ້ ແບ່ງໂລດ ແບ່ງໂລດ ໃສ່ຖົງຢາງ ໃສ່ຖົງຢາງໃຫ້ຂ້ອຍເດີ. ບໍ່ເອົາໄດ້ກະສອບ ໄດ້ກະສອບໄປຍັງຈັ່ງຫຼາຍ. ຖົງຢາງ ແລະ ຖົງຢາງໃຫຍ່ແດ່ມີບໍ່? ມີ. ໂອ້ ເຂົາເຈົ້າວ່າເຮົາໄດ້ໝູເນາະ. ບໍ່ໄດ້ ໂອ້ຍ ຊິຊ່ວຍປານນີ້ ໝູໄປຫາໝູກະປົບ. ເອີ ມັນມີອີ່ຫຍັງແດ່ ສາມຂານີ້ ຄົນລະຂາໂລດ ຄົນລະຂາ. ໃຊ້ຂາ ເອີ ຂາໜຶ່ງ ແບ່ງບໍ່ຍາກໃດ ຄົນລະຂາເນາະ. ເຈັດຄືເຈັດປາເນາະ. ຈະໄດ້ກິນເຂົ້າຢູ່ບໍ່ນາຍພານ? ຊັ້ນເນາະ. ໂອ້ ເອົາສັ້ນມາອີກ. ຜູ້ໃດມັກກະແຊບ ແກງຂີ້ເຫຼັກ ຜູ້ໃດບໍ່ມັກບໍ່ກິນ. ມັກບໍ່ມັກກໍຈຳເປັນໄດ້ມາ. ໂອ້ຍ ຢ່າໄປບາບມັນເນາະ. ຕອນນີ້ອັນເຮົາໄປພູມັນຕິ ປະມານນີ້ ປະມານນີ້ກັບ ເກັບໃສ່ລົດ ຄັນເຮົາເກັບໃສ່ ເກັບໃສ່ລົດ ບ່ອນລະສອງ ບ່ອນລະສາມ ໃຜໄດ້ຕົວໃດກໍເອົາ ບໍ່ໄດ້ເອົາ ເກັບໃສ່ລົດ ອັນນີ້ຍັງ ຂາອ່ອນ ຂາອ່ອນນະ ນີ້ແຫຼະ ບໍ່ໄດ້ໄປເຊ ຖ້າໄປເຊຊິໄດ້ປາ ບໍ່ໄດ້ ບໍ່ໄດ້ ໄປ ໄປເອົາ ໄປເອົາ. ເອົາ ໄປໃສ່ຄ່ອຍນະ ໃສ່ລົດ ຕົວໃດກໍໃສ່ລົດ ເມື່ອຍແລ້ວ ຕົວໃດກໍເອົາ ເພຍແລ້ວ ເພຍແຮງແລ້ວນະ ໃສ່ກະສອບໃຫ້ຂ້ອຍເດີ ພຸ້ນແຫຼະ ຂຶ້ນສຸດໜ້າພຸ້ນແຫຼະຈັ່ງຊິມານ ກ້ານີ້ມັນບໍ່ມານແຫຼະ ກ້ານີ້. ມີແຕ່ວ່າຂ້ອຍກັບກ່ອນເດີ ພານເປົ້າເດີ. ໂອເຄ ໄປ ຂ້ອຍຊິກັບກ່ອນ. ຖ້າກິນເຂົ້າກ່ອນຕິ. ຮະ? ຖ້າກິນເຂົ້າກ່ອນຕິ. ບໍ່ ຊິກິນເຮືອນພານຮຽງ. ຍັງຄືເກັບໃສ່ອີກນະ? ຂອງພານເປົ້າ. ເອົາ ຕອນນີ້ເຮົາກໍແບ່ງກັນເປັນທີ່ຮຽບຮ້ອຍເນາະ. ນີ້ທຸກຄົນເນາະ ກໍໄດ້ບໍ່ໜ້ອຍບໍ່ຫຼາຍທຸກຄົນເອີຍ ມັນບໍ່ໝານຈັກຊິເຮັດຈັ່ງໃດເນາະ ໄປກໍຫຼາຍຄືນແຫຼະ. ເອົາ ຢ່າມັນ ໄດ້ສ່ຳນີ້ກໍດີແລ້ວເນາະ. ຄລິບວິດີໂອນີ້ເຮົາກໍຊິປິດໄວ້ພຽງສ່ຳນີ້ນະ ມີແຕ່ວ່າພໍ້ກັນໃໝ່ຄລິບວິດີໂອໜ້າເນາະ.